ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະມາເລົ່າເລື່ອງຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ, ແຕ່ວ່າຜູ້ນີ້ຖືວ່າລາວຢູ່ໃນໄວກະສຽນກໍວ່າແມ່ນ ເພາະວ່າເພິ່ນອາຍຸ 68 ເນາະ. ແມ່ນແລ້ວ ແລ້ວອີກຢ່າງໜຶ່ງເພິ່ນກໍມາໃນນາມທີ່ພໍ່ປະກັນເອົາລູກມາເນາະ ມາໃນນາມວີຊາ ແຕ່ວ່າເພິ່ນກໍບໍ່ໄດ້ບອກວ່າວີຊາເພິ່ນເປັນວີຊາປະເພດໃດ. ແມ່ນ ແຕ່ວ່າຕາມທີ່ເພິ່ນບອກວ່າ ຫຼັງຈາກທີ່ເພິ່ນມາຢູ່ອາເມລິກາ ວີຊາເພິ່ນເບິດ ແລ້ວເພິ່ນກໍຍື່ນໜັງສືຂໍຕໍ່ເນາະ. ຕາມປົກກະຕິແລ້ວເພິ່ນກໍຕໍ່ໄດ້ຕະຫຼອດ, ແຕ່ວ່າຄັ້ງລ່າສຸດແມ່ນບໍ່ສາມາດຕໍ່ໄດ້ ກໍເລີຍຖືກເຈົ້າໜ້າທີ່ໄອສ໌ຈັບຕົວໄປເນາະ. ແຕ່ວ່າເພິ່ນກໍຢາກອອກມາເລົ່າເລື່ອງລາວຂອງເພິ່ນວ່າ ປະສົບການຂອງເພິ່ນທີ່ຖືກເຈົ້າໜ້າທີ່ໄອສ໌ຈັບຕົວ ແລະ ຂັ້ນຕອນໃນການເຂົາຈັບໄປນັ້ນ ມັນເລີ່ມຕົ້ນຈາກໃສ ໄປຮອດໃສ ແລ້ວມີປະສົບການຫຍັງທີ່ມັນເກີດຂຶ້ນກັບເພິ່ນແດ່ເນາະ. ເພິ່ນຈະມາເລົ່າໃຫ້ພວກເຮົາໄດ້ຟັງ. ແຕ່ວ່າກ່ອນອື່ນເຮົາຕ້ອງບອກທຸກຄົນກ່ອນວ່າ ອັນນີ້ແມ່ນເພິ່ນສະໝັກໃຈຢາກມາເລົ່າ ເພາະວ່າເພິ່ນບອກວ່າເພິ່ນຢາກໃຫ້ຫຼາຍໆຄົນໄດ້ຮູ້ວ່າ ການທີ່ຖືກເຈົ້າໜ້າທີ່ໄອສ໌ຈັບຕົວແລ້ວສົ່ງເມືອຍັງປະເທດລາວນັ້ນ ມັນບໍ່ງ່າຍດັ່ງທີ່ຫຼາຍໆຄົນໄດ້ຍິນຜ່ານມາ. ບາງຄົນກໍງ່າຍ ບາງຄົນກໍຍາກ, ປະສົບການຂອງແຕ່ລະຄົນກໍບໍ່ຄືກັນ. ແຕ່ວ່າປະສົບການຂອງເພິ່ນນີ້ ກໍຖືວ່າເປັນອີກປະສົບການໜຶ່ງທີ່ວ່າທຸກຄົນຕ້ອງຮຽນຮູ້ໄວ້ເນາະ. ບໍ່ເວົ້າຫຼາຍ ຢາຍຫ່າງໄປເບິ່ງຄລິບເນາະ ພີ່ນ້ອງເນາະ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຕອນກ່ອນ ຕອນຂ້ອຍຊິມານັ້ນ ມາຖືກໄອສ໌ທີ່ຈັບກໍເປັນທີ 9 December ແລ້ວນະ ຢູ່ Nashville Tennessee ເຂົາຈັບຂ້ອຍນະ. ຂ້ອຍໄປຕໍ່ໜັງສື ຕໍ່ໜັງສືແລ້ວເຂົາກໍຈັບຂ້ອຍເລີຍ. ເພາະວ່າຂ້ອຍ ປະຫວັດຂ້ອຍນີ້ ຂ້ອຍມາວີຊາ ບໍ່ຕໍ່ນະ. ປີ 2009 ຫັ້ນ ໄອສ໌ຫັ້ນກວາດລ້າງ ແລ້ວຂ້ອຍກໍໄປສະເໜີຕົວກັບບ້ານ ແຕ່ລາວບໍ່ຮັບ ແລ້ວກໍຂ້ອຍຕ້ອງຕໍ່ ໄອສ໌ຕໍ່ໃຫ້ຂ້ອຍທຸກປີ ແຕ່ຂ້ອຍເສຍປີໜຶ່ງ 410 ດອນ 25 19 ຮອດ 24 ປີໜຶ່ງ 410 ດອນ. ບັດ 2025 ຫັ້ນ ພໍດີໄປແລ້ວມັນກໍວ່າ ເຈົ້າຢາກຢູ່ກໍໄດ້ ເຈົ້າຕ້ອງຈ່າຍເງິນໃຫ້ຂ້ອຍ 5000 ພວກໄອສ໌ມັນເວົ້ານະ. ມັນແບບນີ້ນະ ອັນນີ້ບໍ່ແມ່ນຂ້ອຍເວົ້າຫຼິ້ນນະ ຂ້ອຍກໍອາຍຸ 68 ປີ ຂ້ອຍກໍຖືກແບບວ່າບໍ່ມີຄວາມຍຸຕິທຳວ່າຊັ້ນຊະ. ມັນສຳພາດເຮົາກໍ ມັນເອົາໂຟນນະມາບີບໆໃຫ້ເຮົາ ແລ້ວບ່ອນມືດໆ ສຳພາດເຮົານະ ອິນເຕີວິວນະ ບີບໆເຮົາ ມັນບໍ່ມີນາຍພາສາລາວເດ້ ມາບີບໃຫ້ຂ້ອຍ. ບັດນີ້ຂ້ອຍອາຍຸແກ່ແລ້ວ ຂ້ອຍກໍຕາຍ ບໍ່ເຫັນຮຸ່ງ ບໍ່ເຫັນຮຸ່ງນະ. ມັນມີຄົນແປ ແຕ່ວ່າແຕ່ລະຄົນນັ້ນບໍ່ຄືກັນ ຈັ່ງໃດກໍບໍ່ຮູ້. ຕາມຂ້ອຍ ຂ້ອຍເບິ່ງຂ່າວເຈົ້າເລື້ອຍໆຫັ້ນ ແລ້ວຂ້ອຍເອົາບົດຮຽນເຈົ້າລະ ຕຽມເຄື່ອງນຸ່ງເຄື່ອງຫຍັງກໍຕຽມຖືກຕ້ອງເບິດ ໃຊ້ໄດ້ເບິດ ມັນໄປນຳເຮືອບິນນຳຫຍັງ ມັນກໍຈັບຂ້ອຍໄປ. ອັນນີ້ຂ້ອຍເວົ້າລະເປັນຕອນເປັນຕອນ ຂຶ້ນລົດໄປຢູ່ Nashville ຂຶ້ນໄປລະ ໄປອັນ Louisville ບາດນີ້ ໄປເຂົ້າຄຸກສອງມື້ ເຂົ້າຄຸກ Louisville ມັນບໍ່ຮູ້ວ່າເຮັດແນວໃດລະ ລະເຂົ້າຄຸກຫັ້ນແລ້ວ ເອົາກັບຄືນມາ Nashville ຂຶ້ນເຮືອບິນໄປ Louisiana. ອັນນີ້ຂ້ອຍກໍເວົ້າແບບທີ່ວ່າຢາກໃຫ້ສະບາຍໃຈຂ້ອຍແດ່ ແລະ ຢາກໃຫ້ຄົນຮູ້ນຳແດ່ວ່າຕົວຈິງເປັນແນວໃດຫັ້ນນະ. ແມ່ນໆໆ ເພາະວ່າຫຼາຍຄົນໄປແລ້ວ ເພາະວ່າແຕ່ລະຄົນເວົ້າບໍ່ຄືກັນ. ຜູ້ໜຶ່ງເວົ້າແບບໜຶ່ງ ອັນນີ້ຂ້ອຍ ຊີວິດຂ້ອຍຜະຈົນໄພແທ້ໆ ຜະຈົນໄພແທ້ໆ ບາດນີ້ລະ ຕາມ ບາດນີ້ໄປຮອດ Louisiana ແລ້ວຂ້ອຍຖືກກັກຫັ້ນ 3 ເດືອນກັບ 13 ມື້ ມັນຈະຄ່ອຍອອກໄປ Texas ເອົາຂ້ອຍໄປສົ່ງ Texas Texas ຂ້ອຍໄປຫັ້ນກໍອ້ວນພີດີງາມເດ້ ມື້ໄປນະ ໄປຈ່ອຍຢູ່ Louisiana ຂ້ອຍບໍ່ໄດ້ກິນເຂົ້າກິນນ້ຳ ກິນອາຫານອາເມລິກາ ຈ່ອຍໂອ້ຍ ອາຫານອາເມລິກາ ກິນບໍ່ໄດ້ ຂີ້ກິນຫຍັງກໍ ບາດນີ້ອອກຈອກໄປ Texas ມື້ທີໜຶ່ງຫັ້ນ ຂ້ອຍສະຫຼົບເລີຍນະ ຂີ່ລົດໄປບໍ່ໄດ້ກິນເຂົ້າ ຈາກແດນຍົນໄປນະ ຫຼາຍຄົນກໍສະຫຼົບໄປເລີຍ ຂ້ອຍກໍເຂົ້າຮອດນັ້ນລະ ICU ພຸ້ນນະ ວ່ານະ ຕື່ນມາແລ້ວເຫັນຢູ່ໃນຫ້ອງອັນ ICU ນະ ໝໍລະ ໝໍມາຫາຂ້ອຍ ມາເຊັກມາຫຍັງຂ້ອຍ ແຕ່ຂ້ອຍຂາດນ້ຳ ບໍ່ໄດ້ກິນນ້ຳ ບໍ່ໄດ້ກິນເຂົ້າເລີຍນະ ໄລຍະອັນ ສາມມື້ບໍ່ໄດ້ກິນ ອອກຈາກ Louisiana ມາລະ ມັນບອກວ່າໂມງໜຶ່ງກາງຄືນມາເອົາ ມັນມາເອົາ 10 ໂມງພຸ້ນ ພວກຂ້ອຍກໍບໍ່ໄດ້ກິນຫຍັງ. ເພິ່ນມານຳກັນສາມຄົນ ມີຄົນຈີນ ຄົນຂະເໝນ ແລ້ວກໍແມ່ນຄົນລາວຜູ້ໜຶ່ງ ສາມຄົນ. ແລ້ວມື້ນີ້ອັນ ໄປຮອດອັນ ເທັກຊັສ ແລ້ວກະ ໂອ້ຍ ຂ້ອຍສະຫຼົບໄປ ສະຫຼົບໄປ ເຂົາເຈົ້າກໍເອົາຂ້ອຍພັກຟື້ນ ຂ້ອຍວ່າເຮືອບິນມັນຊິມາທ່ຽວນັ້ນເດ້ ເອົາຂ້ອຍແທກໆຂ້ອຍ ແລ້ວກໍເອົານ້ຳມາຂ້ອຍກິນ ພໍຈະເໜັງແລ້ວກໍເຂົາກໍດຶງຂຶ້ນໄປຍົນຕໍ່ຢູ່ເທັກຊັສ ໄດ້ນອນຄືນໜຶ່ງຢູ່ເທັກຊັສ ເທັກຊັສ ຕອນຢູ່ລຸຍຊີອານາຫັ້ນ ຢູ່ດີກິນດີສະບາຍຢູ່ ແຕ່ອາຫານເຂົາເຈົ້າບໍ່ຖືກເຮົາຊື່ ເຂົາເຈົ້າເທັກແຄດີຢູ່ ເຊີວິດດີຢູ່ ໄດ້ກິນສາມຄາບນີ້ກໍອາຫານຖືກຕ້ອງດີຢູ່ ແຕ່ບໍ່ຖືກປາກເຮົາຊື່ດອກ. ຂ້ອຍກໍ ເຮົາມີລູກມີເຕົ້າ ແລ້ວກໍສົ່ງເງິນໄປໃຫ້ເຂົາ ເຂົາອັນເອົາຂ້າວໃຫ້ກໍໄດ້ ຊື້ໝີ່ຊື້ຂະໜົມກິນໄດ້ ຄັນມີເອົາຂ້າວກໍສະບາຍຢູ່. ໂທລະສັບກໍເອົາເງິນເຂົ້າ 3 ເດືອນ 13 ມື້ ກໍຢູ່ນະ ມາເທັກຊັສສອງມື້ ສອງມື້. ແລ້ວບັດນີ້ ຕອນຂ້ອຍຊິອັນຕະລາຍຕອນນີ້ ອອກຈາກເທັກຊັສໄປລະ 4 ມື້ຂ້ອຍບໍ່ໄດ້ກິນເຂົ້ານະ ຈົນຮອດລາວ. ມັນໄປຂະແມກ່ອນ ໄປຂະເໝນກ່ອນ ແລ້ວພວກຂ້ອຍໄປ ຄວາມຝັນບໍ່ມີນະ ບໍ່ຮູ້ວ່າເຂົາຊິໄປໃສ ມີແຕ່ go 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 ໄປແລ້ວນີ້ ໄປເບິ່ງຢູ່ໃນ ມັນມີອັນນັ້ນນະ ມັນມີອັນແມັບຢູ່ໃນເຮືອບິນຫຼັງເບາະ ກໍໝູ່ບອກປີເມືອງໄປກຳໂບເດຍ ໂອ້ຍ ດີໃຈເລີຍນະ ຈັ່ງດີໃຈນະ ເຂົາບໍ່ບອກໄປໃສເດ້ ເຂົາບໍ່ບອກຈັກໜ້ອຍ ເຂົາອອກໄປໃສກໍບໍ່ບອກ. ແລ້ວກໍອີກຢ່າງໜຶ່ງ ຢູ່ນຳເທິງທາງເຮືອບິນຫັ້ນ 2 ມື້ກໍບໍ່ໄດ້ກິນຫຍັງ ໄດ້ກິນຢູ່ ບໍ່ແມ່ນວ່າບໍ່ໄດ້ກິນດອກ ມັນກິນບໍ່ໄດ້ ວ່າກໍຂໍໂທດ ໃສ່ໂສ້ຂາໂສ້ແຂນ ແລ້ວຊິກິນຫຍັງໄດ້ ແຂນກັບແອວຕິດກັນ ກິນນ້ຳກໍຍັງບໍ່ໄດ້ ຢູ່ເທິງເຮືອບິນນະ 4 ມື້. ເຈົ້າຈະຄິດຕິ ອັນນີ້ຂ້ອຍບໍ່ແມ່ນຂ້ອຍຄຽດຊັງອາເມລິກາແມ່ນຫຍັງ ເຂົາເຈົ້າກໍເຮັດເຊບຕີ້ ເຂົາເຈົ້າກໍຖືກຕ້ອງຢູ່ນະ ແຕ່ມັນທໍລະມານຄົນຫຼາຍຄົນໂພດ. ໂອ້ 10 ປາຍຄົນສະຫຼົບ ພວກອາຍຸແກ່ນີ້ນະ ສະຫຼົບ ສະຫຼົບຫຼາຍຄົນ. ຂ້ອຍຢາກລົມເຈົ້າດົນແລ້ວ ມັນຕິດຕໍ່ບໍ່ໄດ້ ເພາະວ່າຂ້ອຍຫາກໍເຮັດອັນ ຂ້ອຍມາຮອດລາວແລ້ວຈຶ່ງຕິດຕໍ່ຈະໄດ້. ມື້ນີ້ຂ້ອຍກໍດີໃຈລະ ໄດ້ເວົ້າລົມກັນເທື່ອໆ ເຈົ້າຢາກເວົ້າຢາກລົມວ່າມີຕົວຢ່າງເພື່ອນໜຶ່ງແບບນັ້ນແບບນີ້ນະ ບໍ່ ມັນຕົວຈິງປານໃດ. ເພາະວ່າຂ້ອຍເຫັນສ່ວນຫຼາຍມີເຂົາເຈົ້າເວົ້ານະ ໄປຮອດລາວຄືວ່າສະບາຍແທ້ ສະບາຍແທ້ ກໍໂອເຄວ່າຊັ້ນເດ. ເຂົາເຈົ້າເວົ້ານະ ຂ້ອຍມາຢູ່ສູນລາວອັນນ່າ ສູນລາວ 15 ມື້ພຸ້ນເດ້ 2 ອາທິດ ອາທິດທີໜຶ່ງມາຮຽນ ແລ້ວເຮັດບັດ ເຂົາຈັ່ງເຮັດບັດໃຫ້ ບັດປະຊາຊົນລາວ ບໍ່ມີສັນຊາດ ເຂົາໃຫ້ກໍ ແມ່ນ ແມ່ນ ແລ້ວບັດນີ້ ແລ້ວອີກອາທິດໜຶ່ງໃຫ້ພີ່ນ້ອງມາປະກັນເອົາ. ຢູ່ໃນສູນເຂົາເຈົ້າໃຫ້ຮຽນກົດລະບຽບຫຍັງແດ່? ໂອ້ຍ ໃຫ້ສູນໃຫ້ສະບາຍໃຈ ບໍ່ມີລະບຽບ ບໍ່ມີກັກຂັງ ບໍ່ມີຂົ່ມເຫງ ບໍ່ຫຍັງ. ຢູ່ໃນສູນລາວ ສູນລາວນີ້ກິນດີ ກິນຖືກຕ້ອງເບິດ ອາຫານບັກເຜັດເຄັມກະດອກ ອັນນັ້ນ ຕຳບັກຮອກ ຕຳບັກຮອກດີ ມັນມາຟື້ນຄືນຢູ່ສູນລາວນີ້ແຫຼະ ດີໃຈຫຼາຍ ຟື້ນຄືນຢູ່ສູນລາວ ໄດ້ກິນເຂົ້າໜຽວ ເຂົ້າເຈົ້າກໍໄດ້ກິນ ກິນອາຫານດີ ມາຟື້ນຄືນຢູ່ນີ້ແຫຼະ. ຢາກຮູ້ວ່າອັນນ່າ ຢູ່ສູນກ່ອນທີ່ເຈົ້າໜ້າທີ່ເພິ່ນນະຊິປ່ອຍໂຕເຮົາໄປຢູ່ກັບພີ່ກັບນ້ອງເນາະ ເພິ່ນໄດ້ບອກ ເຈົ້າ ກົດລະບຽບອີ່ຫຍັງເຮົາແດ່ວ່າສິ່ງໃດທີ່ເຮົາຄວນເຮັດ ສິ່ງໃດທີ່ເຮົາບໍ່ຄວນເຮັດ? ອັນນີ້ກໍຄວນຮູ້ຄືກັນ ແຕ່ລະບຽບເພິ່ນວ່າ ໜຶ່ງ ອັນນ່າ ມັນມີຜູ້ປະກັນໄປແລ້ວ ລະຈະໄປຢູ່ໃສ ຍ້າຍໃສໄດ້ ຄັນມີຜູ້ປະກັນເຮັດວຽກ ໄປຢູ່ໃສກໍໄດ້ ຍ້າຍໄປກໍໄດ້ ສະດວກສະບາຍດີ. ແລ້ວກໍ 3 ເດືອນມາແຈ້ງໂຕເທື່ອໜຶ່ງ ໄປຢູ່ໃສນະ 3 ເດືອນ ແລ້ວນະ 2 ປີ ເຈົ້າຈຶ່ງ ເຈົ້າບໍ່ເຮັດຜິດພາດຫຍັງ ແລ້ວແປວ່າເຈົ້າໄດ້ບັດຖາວອນ ສັນຊາດລາວ. ເພິ່ນມີຂໍ້ຫ້າມ ຫ້າມໜຶ່ງ ມີຫ້າມໜຶ່ງ ບໍ່ເຮັດຜິດການເມືອງ ແລະ ສອງ ແລ້ວອອກນອກປະເທດບໍ່ໄດ້ ມີ ເທົ່ານັ້ນ ເຈົ້າໜ້າທີ່ເພິ່ນນະ ທຸກກະຊວງ ກະຊວງການຕ່າງປະເທດ ກະຊວງພວກຕຳຫຼວດ ມັນກໍໄປຢູ່ສູນນັ້ນ ໜອງຄາຍນະ ໄປອະທິບາຍ 72 ຄົນ ຕອນເຂົ້າໄປນະ 72 ຄົນ. ໂອ້. ມີມົ້ງ ມີຫຍັງ ລາວ ມີຫຍັງເຕັມ 72 ຊຸດ ເດືອນ 3 ເດືອນ 3 ທີ 10 ທີ 9 ເຂົາໄປສະເໜີໂຕເດ້ ເດືອນ 3 ບໍ່ແມ່ນເດືອນ 3 December ຕອນຂ້ອຍອອກໄປນະ December ທີ ເດືອນ 12 ທີ 9 ພຸ້ນນະ ໄປຄືທີ 9 ອອກຈາກ Tennessee ຈາກ Nashville ນະ ຂອງ Nashville. ອັນນີ້ແລ້ວກໍລົບກວນຖ້າວ່າຄັນເວົ້າ ມາເວົ້າໃຫ້ຄົນອື່ນຟັງເປັນແນວໃດ ເພາະວ່າຂ້ອຍຫຼາຍຄົນກໍວ່າ ໄປລອງກິນນັ້ນເຮັດກິນວ່າໂກເກ້ນະ ມັນຫຼາຍຄົນກໍເວົ້າບໍ່ຖືກ ມັນບໍ່ມີ ບໍ່ຜ່ານ ຊິບໍ່ໄດ້. ອັນນີ້ວ່າກໍເວົ້າບໍ່ໄດ້ດອກວ່າ ຄິດຄືຂ້ອຍບໍ່ ຂ້ອຍກໍບໍ່ຮູ້ຫັ້ນນະ. ເພາະວ່າຫຼາຍຄົນກໍບໍ່ຄືກັນ. ບໍ່ຄືກັນ ເພິ່ນສ່ວນຫຼາຍເຂົາເຈົ້າຄືເວົ້າງ່າຍເດ້ ຄືມື້ນີ້ຂ້ອຍໄດ້ຍິນຂ່າວ ຂ້ອຍໂທໄປອາເມລິກາ ມີຄົນ ມີຄົນ ແລ້ວລາວມາໄດ້ ແລ້ວກໍບໍ່ ແລ້ວ 3 ມື້ໄດ້ບັດໂລດ ອັນນີ້ກໍງົງຄືກັນ ມັນໄດ້ຈັ່ງໃດ? ເພາະກົດໝາຍເຂົາເຈົ້າກໍມີແລ້ວ ນັ້ນລະ ໄປເວົ້າແນວໜຶ່ງ ເພິ່ນໄປແມ່ນບໍ່? ໄປເວົ້ານັ້ນ ເວົ້າບໍ່ຈິງໃຈ ອັນນີ້ຂ້ອຍກໍ 68 ແລ້ວ ຂ້ອຍກໍເວົ້າບໍລິສຸດໃຈ ຂ້ອຍກໍຢາກໃຫ້ຄົນອື່ນຮັບຮູ້ຫັ້ນລະ ຫຼາຍແນວ ຫຼາຍຮັບຮູ້ ວ່າຕົວຈິງເປັນນັ້ນ ຕົວຈິງນະ. ແມ່ນ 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 ແມ່ນ. ແມ່ນ ອັນນີ້ບັດນີ້ລະ ຂ້ອຍມາຢູ່ນຳພີ່ນ້ອງຂ້ອຍນີ້ກໍ ພີ່ນ້ອງຂ້ອຍ ນ້າສາວນ້ອງແມ່ຂ້ອຍ ນ້ອງຫຼ້າແມ່ຂ້ອຍ ຂ້ອຍກໍມາຢູ່ ລາວກໍຄົນແກ່ລະ 78 ປີ ຕອນຂ້ອຍມາ ອອກມານະ 50 ຄົນ ໃຕ້ຕົນເຂົາເຈົ້າ ໃຕ້ຕົນເຂົາເຈົ້າ ແລ້ວກໍເລື່ອງຄວາມສະດວກຫັ້ນ ອັນຢູ່ສູນລາວນີ້ ມີອາບນ້ຳ ອັນໃນເບິດ ນອນຫ້ອງໜຶ່ງຫ້າຄົນ ຂ້ອຍນອນສີ່ຄົນ ສີ່ຄົນ ແລ້ວກໍເຮືອນສ້າງໃຫຍ່ໆນະ ເຮືອນນັ້ນສຳລັບຊິແມ່ນເຮັດຮັບແຂກຕ່າງແຂວງຕ່າງຫຍັງນີ້ລະ ຕັ້ງເອົາບັກໃຫຍ່ ຕັ້ງສ້າງໃໝ່ໆນະ ຢູ່ໜອງຄາຍນະ ມາໃໝ່ໆຫັ້ນ ໂອ້ ທົນບໍ່ໄດ້ ມັນຮ້ອນນະ ຮ້ອນ ຂ້ອຍໄດ້ຕັດຜົມສັ້ນໄປເລີຍ ຂ້ອຍຜົມຍາວມາ ຕັດຜົມສັ້ນ. ໂອ້ ເຂົາເຈົ້າມີຕັດໃຫ້ຢູ່ໃນສູນນະ? ອັນນ່າ ຄົນໄປນຳກັນຫັ້ນລະ ເປັນວ່າ ແປວ່າມີໃຈສັດທາຫຍັງລະ ໃຜຈະຕັດ ໃຜຢາກເອົາເງິນໃຫ້ກໍໄດ້ ແລ້ວແຕ່ລະຄົນບໍ່ມີເງິນດອກ ເພາະວ່າຂ້ອຍໄປ ເງິນກໍກັກໄວ້ ຂ້ອຍກໍມີ 90 ດອນ ກັບກ້ອງ ກັບກ້ອງ ແລ້ວກໍຮູບ ບໍ່ແມ່ນໂທລະສັບ ມັນອອກມາກໍໄດ້ເບິດ ບໍ່ເສຍ ແຕ່ມີຄົນເສຍກໍມີ ຄົນເສຍກໍມີ ກໍບໍ່ເສຍ ໄປຊອກບໍ່ເຫັນ ເຂົາໄປຊອກບໍ່ເຫັນ ເຂົາອັນນັ້ນ ຕຳຫຼວດໄປເວົ້ານຳຕູ້ອື່ນພຸ້ນ ແລ້ວຊອກໄປມາ ໄດ້ຄົນໂທລະສັບໄປກໍໄດ້ ແຕ່ວ່າລັດຖະບານຮັບຕ້ອນດີ ດີແທ້ ຮັບຕ້ອນດີ ຄືມີຄົນກິນໄດ້ກິນ ບໍ່ອັ້ນ ບໍ່ແມ່ນວ່າ ເອົາເຈົ້າຊ່ວຍນີ້ໄດ້ບໍ່ ບໍ່ພໍ ເອົາໂລດ ເອົາໃໝ່ ເອົາໃໝ່ໂລດ. ເພິ່ນລ້ຽງເຕັມໃຈເລີຍເນາະ. ແລ້ວຈັ່ງວ່າມາຟື້ນ ມາຢູ່ສູນນີ້ແຫຼະ ເປັນສູນລາວເລີຍ ຟື້ນຄືນ 15 ມື້ 2 ອາທິດ ວັນທີ 5 14 ມື້ ຟື້ນຄືນ ອອກຈາກຫັ້ນໄປແລ້ວກໍ ອັນ ເຂົາໃຫ້ໄປແຈ້ງ ອັນ ແຈ້ງບ້ານ ແຈ້ງບ້ານ ແຈ້ງຫົວໜ້າບ້ານ ເຈົ້າຢູ່ບ້ານໃດ ເຮືອນຫຼັງໃດ ແຈ້ງຕຳຫຼວດ ຕຳຫຼວດປະຈຳເມືອງເຮົາ ບ້ານເຮົາຢູ່ນະ ບ້ານເຮົາຢູ່ນະ ຕຳຫຼວດກໍສະດວກສະບາຍ ອັນ 3 ເດືອນ ດຽວບໍ່ຕໍ່ກໍໄດ້ ຕຳຫຼວດກໍ ເຂົາກໍເລີຍວ່າຍັງຢູ່ບ້ານເກົ່າເດີ ຢູ່ນີ້ກໍແລ້ວ ກໍເລີຍກໍບໍ່ໄດ້ບັງຄັບຫຍັງນະ ບໍ່ໄດ້ບັງຄັບຫຍັງ. ໂອ້ຍ ຈັ່ງວ່າຂ້ອຍ ຂອບໃຈເດີ ຂ້ອຍກໍມີຄລິບເລື້ອຍໆ ຄືຄລິບອັນສອງອັນ ສອງເຈົ້າເລື້ອຍໆ ມັນແຕ່ລະຄົນນີ້ເວົ້າບໍ່ຄືກັນ ຂ້ອຍກໍງຶດຄືກັນ ອັນນີ້ຕົວຈິງ ຕົວຈິງ ຂ້ອຍຢູ່ Nashville. ແມ່ນ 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 ໂອ້ຍ ຂອບໃຈ ຂອບໃຈທີ່ມາເລົ່າໃຫ້ຟັງ ເພື່ອເຮົາຊິໄດ້ໄປເລົ່າແບ່ງປັນໃຫ້ຫຼາຍໆຄົນຮູ້. ເຈົ້າ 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 ຢາກໃຫ້ຄົນຮູ້ວ່າ ແຈ້ງໃຈ ຂອບໃຈສຸຂະພາບແລ້ວ ຢາກເມືອ ໃຈຂ້ອຍນະ ຢາກເມືອ ເສຍສຸຂະພາບໜ້ອຍດຽວ ດຽວນີ້ຂ້ອຍແຂງແຮງດີຄືເກົ່າເລີຍ ມາຢູ່ໄດ້ດີ ກິນດີ ແຂງແຮງ ໄດ້ໄປຢູ່ກັບຄອບຄົວ ຢູ່ດີມີແຮງ ແລ້ວກະສຸຂະພາບມັນກະກັບມາແຂງແຮງຄືນ. ໄດ້ກິນເຜັດກິນເຄັມ ກິນແກງອີ່ຫຍັງກະຄືເກົ່າ ແມ່ນ ແຂງແຮງຄືເກົ່າລະ. ແຕ່ ຄັນມີໂອກາດໄດ້ໄປລາວ ຊິໄປຢາມເດີ. ແລ້ວຕອນຂ້ອຍມານຳຫັ້ນ ມີຜູ້ຍິງມາສອງຄົນ ບັດຜູ້ຍິງເຂົາບໍ່ໃສ່ໂສ້ໃສ່ຫຍັງເດ້ ຜູ້ຍິງ. ໂອ້ ຜູ້ຍິງໃຫ້ນັ່ງກັບທະຫານເຂົາ ນັ່ງສະບາຍ. ໂອ້ ຜູ້ຍິງເຂົາບໍ່ເຮັດ ເຂົາໃສ່ ເຂົາເຮັດຖືກແລ້ວ ແຕ່ມັນທໍລະມານກັນໂພດ. ແມ່ນໆ ຄົນປວດທ້ອງ ອັນນີ້ເວົ້າກໍຂໍໂທດ ຂ້ອຍຂໍໄປເຂົ້າຫ້ອງນ້ຳນະ ມັນຢືນຕັນຫ້ອງນ້ຳ ມັນບໍ່ລັອກໂຕ ມັນວ່າ 1 minute 2 minute ຂ້ອຍເຂົ້າໄປ ຂ້ອຍກໍກັ້ນໃຈ ມັນບັງຄັບໃຈ ຂ້ອຍກໍບໍ່ຖ່າຍ ບໍ່ໃຫ້ຫຍັງນະ ອອກມາ ອອກຄືເກົ່າ ອົດເອົາ ມັນເອົາ ແລ້ວກໍມັນກໍແມ່ນກົດເຂົາ ຄືແບບວ່າ ເຈ້ຫ້ອງນ້ຳ ຄັນເຮົາເຂົ້າໄປໃນ ລາງເທື່ອເຂົາໄປຍັດປາກຕາຍ ຂ້າຕົວຕາຍກໍມີເດ້ ແມ່ນບໍ່? ແລ້ວຂ້ອຍບອກວ່າ ປົດສາຍໂສ້ໃຫ້ຂ້ອຍເສັ້ນໜຶ່ງໄດ້ບໍ່? ເພາະວ່າໂສ້ຂ້ອຍນີ້ມັນແບບຮັດ ກໍດຶງບໍ່ໄດ້ ມັນກໍບໍ່ຍອມປົດເລີຍນະ ບໍ່ຍອມປົດ. ແລ້ວບໍ່ປົດກໍຢ່າ ຄ່ອຍອອກຄືນ ແຄ່ນັ້ນ. ແຕ່ວ່າ ໂອ້ ມາເຫັນນ້ຳໃຈເຂົາກໍຄືວ່າໃຈດຳໃຈຫຍັງແທ້ໆ ບໍ່ເຫັນ ມະນຸດຫຍັງຄົນນະ. ຂ້ອຍເຈັບທ້ອງອີກ ກັບຂ້ອຍເຈັບທ້ອງນີ້ເລີຍ ນັ່ງຕັ້ງຢູ່ ເອົາອອກໄປນອກ ໄປຫ້ອງນ້ຳອີກ ມັນບໍ່ຍອມໃຫ້ຂ້ອຍໄປ. ບໍ່ຍອມ ຂ້ອຍຈົນໄຫ້ ຈົນນ້ຳຢາງເຫຼືອງອອກ ເພື່ອໄຫ້ ໄຫ້ແບບຜູ້ເຖົ້າໄຫ້ລະ ໄຫ້ ແລ້ວຂ້ອຍຍະເຂົາວ່າ ອັນໝູ່ຂ້າງໆ ໃຜກໍບໍ່ກ້າເວົ້າເດ້ ບໍ່ກ້າເວົ້າ ຍ່າງອອກໄປໂລດ ຂ້ອຍຕາຍເປັນຕາຍ ຂ້ອຍກໍຍ່າງອອກໄປ ຂ້ອຍວ່າ ຂ້ອຍໄດ້ເວົ້າກໍຂໍໂທດ ຂ້ອຍປວດທ້ອງຖ່າຍຫຍັງຫັ້ນນະ ຫຼາຍມື້ຖ່າຍເດ້. ແລ້ວບາດນີ້ ຂ້ອຍຍ່າງອອກໄປໂລດ ຕາຍເປັນຕາຍ ເພາະວ່າຂ້ອຍບໍ່ຢາກເອົາກຽດຄົນລາວມາເສຍຊື່ສຽງ ຖ້າເຮົາຂີ່ໃສ່ສົ່ງໃຫ້ຫຍັງຫັ້ນນະ ວ່າຂໍໂທດເນາະ ແມ່ນ ມັນເສຍຊື່ຄົນລາວ ຂ້ອຍເອົາໜ້າຄົນລາວໄວ້ດຽວນີ້ນະ. ຂ້ອຍຄຶດຊັ້ນນະ ມີແຕ່ຄົນລາວ 72 ຄົນ. ບາດນີ້ຂ້ອຍອອກມາຈາກຫ້ອງນ້ຳ ເຂົາເຈົ້າກໍວ່າ ໂອເຄ ໂອເຄ. ບັດຈຸດສຸດທ້າຍນີ້ນະ ສຸດທ້າຍຂ້ອຍບັງຄັບໄປ ຈັບຂ້ອຍກໍຈັບ ໄດ້ຂ້າກໍຢ່າ ມັນອົດເບິດຈົນແບບວ່າທໍລະມານຊ່ອງໄສ້ເຮົານະ ເຮົາບໍ່ໄດ້ຖ່າຍ. ແມ່ນ ນັ້ນລະ ອັນນີ້ລະ ໂຕໜຶ່ງທີ່ ແຕ່ຜ່ານມາທຸກຢ່າງ ຂ້ອຍບໍ່ມີແນວຄຽດແນວຫຍັງໃຫ້ລັດຖະບານອາເມລິການີ້ ເຂົາກໍຈະເຮັດຖືກຕ້ອງຢູ່ ເຂົາບໍ່ມີແນວຄຽດ ເພາະວ່າມັນຖືກກັບວຽກເຂົາເຈົ້າຢູ່ແລ້ວ. ແຕ່ຂ້ອຍຮູ້ວ່າຕອນອິນເຕີວິວ ຂ້ອຍສຳພາດ ຂ້ອຍທຳມັນບໍ່ຖືກຕ້ອງແລ້ວ ແຕ່ຂ້ອຍຍອມແລ້ວ ເພາະວ່າຂ້ອຍຢາກກັບ ຂ້ອຍຍັງສວຍໂອກາດເລີຍນະ. ໂອກາດມາໄດ້ມາເລີຍ. ຂ້ອຍເວົ້າ ຂ້ອຍວ່າຂ້ອຍຕ້ອງການຊື້ປີ້ຍົນກັບຄືນບໍ່ ມັນບອກຂ້ອຍຈ່າຍ 5,000 ຂ້ອຍວ່າ ໂນ ກັບມັນໄປໄດ້ ໄດ້ເຢີ ເພາະວ່າຂ້ອຍໄດ້ຍິນຂ່າວແບບຫຼາຍຄົນ ຫຼາຍຄົນມັນໄປບໍ່ໄດ້ດອກ ຂ້ອຍກໍວ່າ ໂນ ຂ້ອຍວ່າ ບອກວ່າຂ້ອຍໄປໂລດ ຕອນຢູ່ ຕອນວິດນະ ແບບແລ້ວ ຄັນວ່າແນວໃດເວົ້າ ແນວໃດເວົ້າຕາມຈິດໃຈຂ້ອຍເວົ້ານີ້ວ່າ ດຽວນີ້ຊີວິດຂອງຂ້ອຍແທ້ໆ ໄປນຳກັນຫັ້ນ ຫຼາຍໆຄົນນະ ກໍເຫັນຊີວິດຂ້ອຍໃນບິນ ເທິງເຮືອບິນ ຕອນນັ້ນອອກຈາກຂະເໝນໄປລາວລະ ຂ້ອຍເຈັບປວດທ້ອງນະ ອອກໄປລາວ 9 ຊົ່ວໂມງເຄິ່ງ ອອກຈາກຂະເໝນ 9 ຊົ່ວໂມງເຄິ່ງ. ໂອ້ຍ ເຂົາເຈົ້າເອົາເຄື່ອງກິນໄປໃຫ້ກິນຢູ່ ຢູ່ເທິງເຮືອບິນ ເອົາຂຶ້ນເຮືອບິນໄປຈາກເທັກຊັສນະ 3 ມື້ ກິນເກົ່ານະ ກິນທີ່ວ່າໄປຕຽມເທິງອາກາດກໍ ມັນຊິໄປກິນໄດ້ ມັນກໍແຂງແລ້ວ ມື້ທີສອງນະ ເຄື່ອງແຮມເຄື່ອງຫຍັງເຂົາກໍຍ້າຍໃຫ້ ຍ້າຍກໍເອົາ ບໍ່ເອົາກໍ ຜູ້ບໍ່ເອົາກໍມີ ແຮງບໍ່ໄດ້ກິນຈັກຄົນດອກ ບໍ່ໄດ້ກິນຈັກຄົນ ກິນບໍ່ໄດ້ ຄາໂສ້ ກິນນ້ຳນະ ຍັງກົ້ມ ຍັງປ້ອນກັນກໍບໍ່ໄດ້ນະ ໂສ້ມັນລັອກໄວ້ນະ ຈັ່ງວ່າລະ ອັນນີ້ຄົນລາວນີ້ເວົ້າຈິງ ດ້ວຍຈິງໃຈ ແບບວ່າ ບາງຄົນໄປຮອດ ໂອ້ ສະບອກສະບາຍ ມັນບໍ່ແມ່ນ ມັນທໍລະມານຫຼາຍແນວ ມັນຜ່ານຊີວິດຫຼາຍແນວແລ້ວ. ຂ້ອຍເວົ້າຄວາມຈິງແລ້ວ ຂ້ອຍວ່າ ຂ້ອຍມານີ້ ຂ້ອຍຫວັງມາເກີດໃໝ່ລະ ຢູ່ລາວນະ ເກີດໃໝ່ລະ ຂ້ອຍວ່າ ເອົາມາຮຽນຮູ້ໝົດທຸກຢ່າງ ຂ້ອຍກໍພໍໃຈ ເພາະວ່າຂ້ອຍກໍມີຄົນຄວາມຮູ້ ມີພື້ນຖານມາຢູ່ແລ້ວນະ ພໍ່ຂ້ອຍກໍເປັນທະຫານແຕ່ກ່ອນ ສະໄໝກ່ອນຫັ້ນນະ ພໍ່ຂ້ອຍເວົ້າແລ້ວ ຂ້ອຍໄປຢາມພໍ່ຂ້ອຍ ຂ້ອຍວີຊາໄປ ຢາມ ອາຍຸ 28 ປີ 34 ປີໄປແລ້ວຂ້ອຍໄປນະ ຢູ່ອາເມລິກາ ປີ 91 94 ມັນໄລ່ຂ້ອຍກັບລະ ແລ້ວ 95 ຂ້ອຍໄປແລ່ນບັດຂຽວ 96 ໄດ້ 96 ໄດ້ ມັນຕອນນັ້ນມັນກໍໄດ້ງ່າຍໆ ໄດ້ຫຼຽນ 80 ໄດ້ງ່າຍ ໄດ້ງ່າຍ. ແມ່ນາລົມມາໃໝ່ ຫຼາຍແນວທີ່ບໍ່ໄດ້ເວົ້າຟັງ ຫຼາຍແນວຢູ່ ກໍລົມ ດີໃຈລະ ສ່ຳນີ້ນະ. ໂອເຄ ໂອເຄ ພັກຜ່ອນນອນເດີ. ໂອເຄ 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 ຂອບໃຈຫຼາຍໆ ສອງຄົນເດີ ສອງຄົນ ໂອເຄ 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 ບາຍ. ຂອບໃຈ ບາຍ. ໂອເຄ ພີ່ນ້ອງ ຫຼັງຈາກໄປເບິ່ງຄລິບມາ ອ້າຍບຸນຮູ້ສຶກຈັ່ງໃດ? ກໍຮູ້ສຶກວ່າລາວກໍໄປຜ່ານເກືອບເອົາຊີວິດບໍ່ລອດ. ແມ່ນ. ແບບວ່າກໍຜ່ານແຕ່ລະຄົນກໍບໍ່ຄືກັນເນາະ ແຕ່ສຳລັບລາວກໍຄືລາວເລົ່າມາລະເກືອບເອົາຊີວິດບໍ່ລອດ. ແມ່ນ ແມ່ນເນາະ ແຕ່ວ່າກໍຍັງມີຄວາມໂຊກດີທີ່ວ່າກັບເມືອຍັງບ້ານເກີດເມືອງນອນດ້ວຍຄວາມປອດໄພ ແລະກໍໄປຟື້ນໂຕຢູ່ທີ່ສູນຕ້ອນຮັບ ຢູ່ທີ່ທາງປະເທດລາວເນາະ ເຈົ້າໜ້າທີ່ເພິ່ນກະລ້ຽງດູເປັນຢ່າງດີວ່າຊັ້ນຊະເນາະ. ແມ່ນແລ້ວ. ລາວບອກວ່າລາວໄປຟື້ນໂຕ ແລ້ວກໍໄປຕຸ້ຍຢູ່ຫັ້ນ ມີເຫື່ອມີແຮງຢູ່ຫັ້ນ ເພາະວ່າໄປຮອດບ້ານເຮົາແລ້ວໄດ້ກິນອາຫານທີ່ແບບວ່າ ກິນອາຫານລາວ ອາຫານຖືກປາກເນາະ ກິນແຊບ ນອນຫຼັບ ບໍ່ມີຄວາມກັງວົນ. ຕອນທີ່ເພິ່ນຢູ່ສູນກັກຕົວຢູ່ອາເມລິກາ ທີ່ເຈົ້າໜ້າທີ່ໄອສ໌ຈັບໄປເນາະ ກິນບໍ່ໄດ້ ນອນບໍ່ຫຼັບ ເພາະວ່າ ອາຫານມັນບໍ່ຖືກປາກ ອາຫານນັກໂທດກໍວ່າແມ່ນເນາະ. ແມ່ນ ກິນ ເພິ່ນກິນບໍ່ໄດ້. ແມ່ນ ກິນແຊນວິດກໍກິນແຕ່ເຂົ້າຈີ່ ກິນນ້ຳກໍບໍ່ໄດ້ ເພາະວ່າກືນບໍ່ເຂົ້າຄາຍບໍ່ອອກ ຄືເພິ່ນວ່ານັ້ນເນາະ ເພາະວ່າມັນມີຄວາມກັງວົນແດ່ ແລະ ອີກຢ່າງໜຶ່ງ ບັນຫາເລື່ອງສຸຂະພາບ ເລື່ອງອາຍຸແດ່ເນາະ. ຖ້າຫາກວ່າຄົນໃດທີ່ຄິດວ່າມີລາຍຊື່ທີ່ຈະຖືກສົ່ງກັບ ອັນນີ້ຕ້ອງຮັກສາສຸຂະພາບກ່ອນທີ່ເຮົາຈະເດີນທາງເດີພີ່ນ້ອງເນາະ. ຖ້າຫາກວ່າມື້ໜຶ່ງຝັນຮ້າຍທີ່ມັນເກີດຂຶ້ນກັບເຮົາ ຖ້າຫາກວ່າໄອສ໌ຈັບຕົວເຮົາໄປໂດຍທີ່ເຮົາບໍ່ໄດ້ຕັ້ງໂຕ ຢ່າງໜ້ອຍເຮົາກໍຮູ້ວ່າໂລກປະຈຳຕົວເຮົານັ້ນແມ່ນຫຍັງ ແລະ ເຮົາກໍຕ້ອງມີຢາກິນຕຽມພ້ອມໄວ້. ຖ້າຫາກວ່າຖືກສົ່ງເມືອແລ້ວ ເຮົາຈະບໍ່ມີບັນຫາເລື່ອງສຸຂະພາບ. ແມ່ນໆ ຈັ່ງໃດກໍຢ່າເນາະ ກໍຂອບໃຈນຳຄົນທີ່ອອກມາເລົ່າສູ່ໃຫ້ທຸກໆຄົນຟັງເນາະ ຕຽມເນື້ອຕຽມໂຕຕຽມໃຈໄວ້ເນາະ. ແມ່ນໆ ສຳລັບຜູ້ໃດທີ່ຄິດວ່າຢູ່ໃນໄວກະສຽນເນາະ 65 ປີຂຶ້ນໄປເນາະ ທີ່ວ່າມີໂລກປະຈຳໂຕ ອັນນີ້ແມ່ນໃຫ້ຕຽມຕົວຕຽມພ້ອມ. ບາງຄົນອາດຊິວ່າ ໂອ້ ຜູ້ເຖົ້າເຂົາກໍສົ່ງຫວາ ສົ່ງເນາະ 80 ເຂົາກໍສົ່ງເນາະ ເຄີຍມີມາແລ້ວເນາະ 79 80 ເຂົາເຈົ້າກໍສົ່ງ ສົ່ງໂດຍທີ່ບໍ່ໄດ້ມີຄວາມປານີປານອມ ເຂົາບໍ່ສົນວ່າເຈົ້າຊິສຸຂະພາບແຂງແຮງບໍ່ແຂງແຮງ ເຂົາເຈົ້າສົ່ງເນາະ. ແຕ່ວ່າສິ່ງສຳຄັນກໍຄືເຮົາຕຽມພ້ອມນັ້ນເອງ ພີ່ນ້ອງເນາະ. ຖ້າຫາກວ່າມີຫຍັງຄືບໜ້າ ເຮົາກໍຈະມາເລົ່າໃຫ້ທຸກຄົນຟັງໃໝ່. ພໍ້ກັນໃໝ່ຄລິບໜ້າເດີ ບາຍບາຍ. ບາຍບາຍ.